ສະບາຍດີທຸກຄົນ, ມື້ນີ້ມາຢູ່ກັບນ້ອຍນາສະຕໍຣີຄືເກົ່າເນາະ. ດຽວມື້ນີ້ ນ້ອຍນາຊິພາມາເກືອປາ, ຊິພາມາເບິ່ງໜອງປາ. ໜອງປາໂຕນີ້ຄືໜອງປານິນເນາະ, ເຮົາຊື້ປານິນມາປ່ອຍຢູ່ ອັນນີ້ແມ່ນຢູ່ຫຍັງເກາະ ຢູ່ບ້ານໄຮ່ ບ້ານໄຮ່ປາກງື່ມ ບ້ານໄຮ່ປາກງື່ມ. ແມ່ນທຸລະກິດລັບບໍ່? ອັນນີ້ແມ່ນທຸລະກິດລັບ ທຸລະກິດມືດ ທຸລະກິດນ້ອຍໆຂອງເຮົາເນາະ. ລັບແທ້ ລັບວ່າເນາະ. ປານີ້ກໍຄືລ້ຽງໄດ້ເດືອນປາຍແລ້ວເນາະ. ປາຍເດືອນເຮົາກໍຊິເອົາອອກຂາຍແລ້ວ, ອີກ 2 ເດືອນກໍເປັນປາຂາຍແລ້ວເນາະ. ຕອນນີ້ມັນສ່ຳນີ້ແຫຼະ ປະມານ 4 ນິ້ວ 5 ນິ້ວ. ພໍດີປີ້ງແຊບ. ແມ່ນ ສ່ຳໂຕຢູ່ນາພີ່ແດງເລີຍເນາະ. ເອີ ປະມານສ່ຳນັ້ນ. ປະມານນັ້ນ. ປານີ້ 30,000 ໂຕ ປ້າ ຖືວ່າຫຼາຍເຕີບ. ອັນນີ້ມັນ 30,000 ໂຕ ທີ່ວ່າເຮົາເອົາມາປ່ອຍ. ບໍ່ແມ່ນເພິ່ນລັກກິນໄດ້ລະຕິ? ບໍ່ແມ່ນເພິ່ນລັກກິນໄດ້ລະຕິ? ຍັງໆ ແຕ່ວ່າໂຕໃຫຍ່ກໍມີເດ້. ກ່ອນໜ້ານີ້ເຂົາເຈົ້າກໍເຄີຍລ້ຽງ ມັນມີໂຕໃຫຍ່ຢູ່ ໂຕແບບໂລປາຍເດ້. ດຽວອີກ 2 ເດືອນເນາະ, ອີກ 2 ເດືອນເຮົາກໍໄດ້ຂາຍແລ້ວ. 2 ເດືອນເດີ ຊິໄດ້ມາເປັນເຈ້ແລ້ວບັດນີ້. ເພິ່ນຊິໄດ້ມາເກັບເງິນ. ລ້ຽງນີ້ ມານີ້ເດືອນລະເທື່ອ. ວ່າຜັກຕົບຄືວ່າໄປລອຍຢູ່ພຸ້ນເບິດເນາະ. ຜັກຕົບຫັ້ນຮູ້ບໍ່ ໄປເອົາຢູ່ໃສ? ເອົາຢູ່ໃສ? ໄປຫຼົກເອົາຢູ່ຫົວຂົວມາ. ໄປເອົາຢູ່ຫົວຂົວຢູ່ວຽງ. ປ່ອຍກໍໄປປ່ອຍແຕ່ບ່ອນດຽວເນາະ ບໍ່ປ່ອຍ ມັນໄຫຼໄປຕິ ດີເຈນີ້. ພໍແຕ່ໃຫ້ ເອົາມາຫຼາຍແລ້ວຄືເອົາໄປປ່ອຍແຕ່ບ່ອນດຽວອະ. ທີ່ຈິງຕ້ອງປ່ອຍບ່ອນທີ່ມັນຢູ່ຫຼາຍໆນີ້ ບ່ອນເຮົາເກືອມັນນີ້ ມັນຈະໄດ້ຮົ່ມໄດ້ຫຍັງຊີ້ນະ. ເຂົາກໍຢູ່ແຕ່ແຈດຽວ. ໂອ້ ບັນຍາກາດງາມ. ໃຜສົນໃຈຢາກໄດ້ປານິນນະ ຕິດຕໍ່ຫາໄດ້ເລີຍເນາະ. ເອົາໄປປີ້ງ ເອົາໄປຜັດ ເອົາໄປເຮັດ ເອົາໄປກ້ອຍ ເຮັດໄດ້ທຸກເມນູ. ໂອ້ ງາມແຮງ. ດຽວບັດຮອດມື້ເຮົາເອົາອອກຂາຍແລ້ວ ເຮົາຊິມາອັດຄລິບໃຫ້ເບິ່ງອີກເທື່ອໜຶ່ງເນາະ. ຈັກມື້ໃດຊິໄດ້ຂາຍ ອີກ 2 ເດືອນ ອົດທົນລໍເດີທຸກຄົນ. ປະມານ 2 ເດືອນ 2 ເດືອນເຮົາຊິເອົາອອກຂາຍແລ້ວ. ອັນນີ້ແມ່ນທົດລອງລ້ຽງຊື່ໆເນາະ. ອັນນີ້ແມ່ນທົດລອງລ້ຽງ ທົດລອງລ້ຽງ ຂະໜາດທົດລອງລ້ຽງ 30,000 ລົງທຶນບໍ່ແມ່ນເປັນແສນບາດ ແສນປາຍບາດພຸ້ນບໍ? ແສນ ເບິດໄປແສນກວ່າລະ. ບໍ່ເຄີຍລ້ຽງເດ້ ອັນນີ້ບໍ່ເຄີຍລ້ຽງເດ້. ຂາຍໃຫ້ມັນໄດ້ສາມສີ່ແສນນີ້ແມ່ເນາະ ລົງທຶນຫຼາຍປານນີ້. ຊ່ວງທີ່ເອົາມາລ້ຽງໃໝ່ໆຫັ້ນນະ ມັນຕາຍຢູ່ໃດ໋. ເຈົ້າຊື້ຫົວອາຫານເບິດເດືອນລະເທົ່າໃດ? ຫົວອາຫານນີ້ ຕັ້ງແຕ່ລ້ຽງມາເດືອນປາຍນີ້ເບິດຫຼາຍ ຫຼາຍລະເດ້. ເດືອນແລ້ວນີ້ຊື້ໄປປະມານ 40 ປາຍ ແລ້ວມື້ນີ້ຊື້ມາອີກ ເຮົາຊື້ມາມື້ນີ້ 12 ເປົາ ໝົດບໍ່ແມ່ນ 60 70 ແລ້ວຫວາ. ເກືອນີ້ແມ່ນມື້ລະເປົາ ມື້ລະເປົາສອງເປົາ. ເອີ ມັນຫຼາຍເດ້ເນາະ. ມັນຫຼາຍ ຕ້ອງໄດ້ຫວ່ານໄປເບິດເລີຍ ມັນຢູ່ທຸກແຈ. ແຕ່ວ່າອັນນີ້ມັນ ມັນກໍຄືຊິ ອັນນີ້ມັນແມ່ນຕອນສວຍທີ່ວ່າເຮົາມາຫວ່ານນີ້ນະ. ປົກກະຕິເຮົາຈະເກືອມື້ໜຶ່ງສອງເທື່ອເນາະ ຕອນເຊົ້າແລ້ວກໍຕອນແລງ. ແຕ່ວ່າຕອນເຊົ້າເຂົາເກືອໄປແລ້ວ ອັນນີ້ແມ່ນເຮົາມາເກືອແບບຖ່າຍໃຫ້ທຸກຄົນເບິ່ງຊື່ໆ. ຕອນແລງມັນຈະມາກິນຫຼາຍ. ນີ້ທຸກຄົນ ຟີລຄືປາຢູ່ວັດເລີຍເນາະ. ຄືເອົາໄປເກືອແລ້ວມັນເປັນແບບປາຫຼາຍໆ ບໍ່ຄ່ອຍໄດ້ມາເບິ່ງ ດົນໆໄດ້ມາເທື່ອໜຶ່ງ ເພາະວ່າມັນໄກເດ້. ມັນໄກ ເພາະວ່າ ເຮົາມານີ້ກໍໃຊ້ເວລາຢູ່ປະມານຊົ່ວໂມງປາຍ ເພາະວ່າປາຍເກືອບສອງ. ຄ່ອຍມາເດ້ ແວ່ສຸດທາງເນາະ ແວ່ກິນເຂົ້າ ແວ່ອາເມຊອນ ແວ່ຊື້ຫົວອາຫານ. ທາງມັນ ປົກກະຕິແລ້ວ ທາງມັນຍາກເດ້. ຄັນມາອີ່ຫຼີກະ ຄັນຂີ່ມາເລີຍກະປະມານ 50 ນາທີຮອດ ແຕ່ວ່າອັນນີ້ຊົ່ວໂມງປາຍ. ຫ່າງຈາກນະຄອນຫຼວງ 40 45 ກິໂລແມັດ. ອັນນີ້ຢູ່ບ້ານນັ້ນ ຊຽງແລນາ ເມືອງປາກງື່ມ. ທາງໄປບ້ານປີນາຕົວເນາະ ໄປບ້ານປີນາກະຜ່ານນັ້ນເສັ້ນທາງຕົວນີ້ຄືກັນ. ຢາກໄປອີກບໍ່? ຢາກໄປຂຶ້ນ ຟີລແບບ ຢາກໄປຂຶ້ນຍົນອີກ ເຮລິຄອບເຕີ. ເອີ ຕອນນັ້ນເຮົາກໍບໍ່ໄດ້ຖ່າຍຄລິບເນາະ ຕອນເມືອ ຕອນນັ້ນຍັງບໍ່ທັນມີຊ່ອງເທື່ອເຈົ້າ ແຕ່ເຮົາກໍບໍ່ໄດ້ຖ່າຍ ເພາະວ່າ ບໍ່ມີອາລົມນະ. ອູ້ ຊິມີອາລົມຫຍັງຖ່າຍເບິ່ງເສັ້ນທາງ ເກືອບຕາບອດ. ດົມອັນນັ້ນ ດົມເຕົ້າສຸດທາງເນາະ ດົມເຕົ້າສຸດທາງ. ແຖມລົດກໍຍັງມາເພອີກ ໄດ້ແປງອີກ ປາດ ຮ້ອນກໍຮ້ອນ. ລົດເຂົາເຈົ້າແບບຄາຕັນທາງເນາະ ລົດແກ່ໄມ້ທ່ອນ. ນີ້ເນາະທຸກຄົນ ອັນນີ້ ຝົນຕົກນ້ຳຂຶ້ນເກືອບເຕັມຢູ່ປີນາ. ອັນນີ້ນະ ຊ່ວງຝົນຫຼາຍໆ ຫັ້ນ. ອັນນັ້ນຈະເປັນບ່ອນເຂົາເຈົ້າເຮັດນ້ຳລົງມານະ. ແມ່ນ. ແລ້ວເຂົາເຈົ້າປ່ອຍອອກທາງໃດບາດນີ້? ມີບ່ອນອອກ ບໍ່? ມັນຈະມີບ່ອນລະບາຍ ມັນຈະໄຫຼອອກໄປທາງຫຼັງ. ເຫັນບໍ່ ທໍ່ນ້ຳມັນກະ ສະເພາະຊື້ອັນນີ້ກໍເບິດຫຼາຍແລ້ວນະ ຄ່ານີ້ນະ. ຄັນມັນລ້ຽງຢູ່ບ້ານນອກເຮົາ ເຂົາກໍຊິບໍ່ໄດ້ໃຊ້ຫຍັງເນາະ ມີແຕ່ເຕີມນ້ຳ. ຢູ່ບ້ານຫັ້ນມີໜອງປາອີກ ຢູ່ອັນແຂວງໄຊສົມບູນເນາະ ໜອງກໍ ໜອງຕົວນັ້ນຫັ້ນແມ່ນເຮົາຈົກໄປ 20 ຄູນ 40 ກໍຄິດວ່າຄັນວ່າໄປລ້ຽງຢູ່ບ້ານກໍຊິໃຊ້ຜ້າຢາງແບບນີ້ ເພາະວ່າມັນບໍ່ເກັບນ້ຳຫັ້ນນະ. ກະຢາກມາລ້ຽງຢູ່ບ້ານຢູ່ໃດ໋. ອັນນີ້ຫັ້ນລ້ຽງຢູ່ນີ້ຫັ້ນກະບໍ່ໄດ້ເຊົ່າເນາະ ບໍ່ໄດ້ເຊົ່າເຂົາເຈົ້າດອກ ມັນເປັນດິນຂອງ ເຂົາເຈົ້າຈົກໃຫ້ເລີຍຫວາ ຫຼືວ່າມາຈົກເອງອັນນີ້? ເຂົາເຈົ້າຈົກໃຫ້ ມັນເປັນແບບນີ້ແລ້ວ ມີແຕ່ເຮົາເອົາປາມາປ່ອຍ ແລ້ວກະ ໂອ້ ສະບາຍຕົວະ. ເພາະວ່າແຕ່ກ່ອນຫັ້ນແຖວນີ້ມັນຈະເປັນສວນໝາກກ້ວຍ ຈີນເຂົາເຈົ້າມາສຳປະທານປູກໝາກກ້ວຍຫັ້ນນະ. ແລ້ວດຽວນີ້ຫັ້ນເຂົາເຈົ້າ ອັນ ໝາກກ້ວຍມັນເປັນເຊື້ອລາ ແລ້ວເຂົາເຈົ້າຕັດຖິ້ມ ໄຖຖິ້ມ ແລ້ວເຂົາເຈົ້າມາປູກມັນຕົ້ນ. ແລ້ວດິນຕອນນີ້ຫັ້ນ ເຂົາເຈົ້າເຮັດ ອັນ ເຮັດເປັນບໍລິສັດທໍ່ນ້ຳ PVC ຫັ້ນນະ ທໍ່ນ້ຳໃຫຍ່ໆ. ແລ້ວມັນມີໜອງຢູ່ນີ້ວ່າງ ແລ້ວກໍເລີຍວ່າ ອັນ ຂໍເອົາປາມາປ່ອຍ. ເພິ່ນກໍ ຄວາມຄິດດີເນາະ. ເພິ່ນກໍບໍ່ໄດ້ເກັບອີ່ຫຍັງນຳດອກ ມີແຕ່ວ່າແບບປາມັນໃຫຍ່ມັນຫຍັງ ແລ້ວກໍເອົາມາກິນມາຫຍັງຫັ້ນນະ ໃຫ້ເຂົາເຈົ້າກິນ. ແລ້ວກໍຄິດວ່າລ້ຽງເບິດຊຸດນີ້ ແລ້ວກໍຊິຢຸດລ້ຽງ. ອັນນີ້ຄືແມ່ນເຮົາທົດລອງລ້ຽງ ແລ້ວກໍຄັ້ງແລກ. ລອງລ້ຽງ ບໍ່ໄດ້ມີປະສົບການຫຍັງຈັກ. ລ້ຽງປາມັນລ້ຽງງ່າຍຢູ່ແລ້ວ ມີແຕ່ເກືອມັນຊື່ໆ ມີແຕ່ວ່າການໃສ່ນ້ຳໃສ່ຫຍັງ. ຊ່ວງແລກຫັ້ນແຫຼະ ຕອນແລກຫັ້ນກະຕາຍຫຼາຍຢູ່ເດ້. ມັນນ້ອຍເດ້. ມັນໂຕນ້ອຍ ແບບວ່າມັນໜ້າຈະເປັນນຳນ້ຳ ແລ້ວຊ່ວງນັ້ນມັນກະລະດູຝົນແດ່ ຕາຍຫຼາຍເຕີບຢູ່ຕອນນັ້ນ. ດຽວນີ້ບໍ່ຕາຍແລ້ວເນາະ ໃຫຍ່ລະ ສ່ຳຝ່າມືນີ້ແຫຼະ. ຄັນປີ້ງກະພໍປີ້ງໄດ້ຢູ່ ແຕ່ວ່າມັນໃຫຍ່ກວ່ານີ້ອີກ 2 ເດືອນເນາະ ອີກ 2 ເດືອນລະເຮົາ ອັນ ກຽມ ກຽມເປັນເຈ້ ໄປພາເບິ່ງບັນຍາກາດອ້ອມຂ້າງເດ້. ດຽວຊິພາຍ່າງອ້ອມເບິ່ງເນາະ. ເລາະເບິ່ງໜໍ່ໝອກໜໍ່ໄມ້ໄປ. ຢູ່ແຖວນັ້ນມີຢູ່ເດ້ ຊຸມໜໍ່ນະ ເປົ່າໆ ນີ້ກໍໄດ້. ຄລິບລຽວໆ ເດີທຸກຄົນ ອັນນີ້ບໍ່ໄດ້ຕັດເລີຍນີ້ນະ ຄລິບຍາວໆ ເລີຍ. ໂອ້ ເກືອບຕົກ ຢ້ານຕົກ. ເບັດນະ ເຂົາເຈົ້າເອົາໄປໄວ້ໃສວະ? ໂອ້ ໄດ້ມີກະສັງຕັກອີກ ເຮົາຢາກໄດ້ນະ. ມານັ່ງຕຶກເອົາເນາະ. ໂອ້ ບັນຍາກາດເຢັນໆ ຈັດຕີເຮົາ. ລືມອັນຈັບສຳບູລີຢູ່ຫ້ອງມາເວີຍ. ເອົ້າ ບໍ່ຄ່ອຍມັກປານໃດ. ໄປໄທກໍຍັງຫອບໄປເນາະ. ປ້າ ໜໍ່ ອັນນີ້ແມ່ນໜໍ່ໄມ້ສອດຕິເບາະ? ເບິ່ງຄືໜໍ່ໄມ້ສອດ. ໝາກຫີໝອຍ ໂອ້ຍ ໝາກຄຳໝອຍ ໝາກຄຳໝອຍ. ໝອຍ ຕອນນ້ອຍໆນະມັກກິນຂະໜາດນີ້ນະ. ຫວານ ໆ ສົ້ມໆ ຫວານໆ ຄືໝາກໜອດ. ອູ້ ໝື່ນເດີອັນນີ້ນະ. ຜັກຕົບລະຫວ່າງ ມັນມີຢູ່ແຈທີ່ເດີ. ໂອ້ ມີດອກອີກ. ໄປລົກເອົາຢູ່ອັນຫົວຂົວຫັ້ນນະ ແທ້ວ່າ ຈົນຊິເປັນວິນ ຊ່ວງນັ້ນເປັນໄຂ້ຍຸງ ເກືອບເປັນລົມໜ້າມືດນະ. ໂອ້ຍ ມີຟອງຊີນູ ໜ້າຈະເປັນບ່ອນໃຫ້ອັນປາຫຼົບຝົນເນາະ. ຫຼົບຝົນຫຼົບແດດວ່າຊັ້ນ ບ່ອນມັນຫຼົບແດດ ຍາມເວລາມັນຮ້ອນຈັ່ງຊີ້ນະ. ກົບເນາະ ຄັນເອົາກົບມາປ່ອຍຄືຊິ ໂອ້ ແຕ່ວ່ານ້ຳມັນໃຫຍ່ໂພດ. ແຕ່ເວລາຊິເອົາອອກ ເອົາອ່າງຕົວນັ້ນເດ້ ເຮັດຕື້ນໆ ແລ້ວກໍປ່ອຍ. ເວລາເຮົາເອົາອອກ ອັນນີ້ບ່ອນ ກວ້າງເຕີບເນາະ ອັນອ້ອມຮອບໜອງນີ້ກໍໄດ້ ບໍ່ແນ່ໃຈວ່າຈັກແມັດນີ້ນະ. ກວ້າງເບິ່ງ ອູ້ ດຽວໃຫ້ເບິ່ງເດີ ຄວາມກວ້າງຂອງມັນ. ຍ່າງອ້ອມບໍ່ທັນສຸດກໍຫອບແລ້ວນີ້. ທີ່ວ່າມັນຕາຍຫັ້ນນະພີ່ນ້ອງ. ເຂົາເຈົ້າວ່າອົກຊີມັນບໍ່ພໍວ່າຊັ້ນ ເຂົາເຈົ້າວ່າໜອງເຮົາຫັ້ນມັນນ້ອຍ ແລ້ວບັດນີ້ປາມັນຫຼາຍໂພດ ເຂົາເຈົ້າວ່າອົກຊີມັນບໍ່ພໍ ແລ້ວມັນຕາຍຫັ້ນນະ. ຕອນແລງມານັ່ງຢູ່ກ້ອງນີ້ເນາະ ຕຶກເບັດ ຕຶກເບຍເບົາໆ. ຕອນນີ້ກໍພໍດີເດ້ ປີ້ງປາຢູ່ນີ້. ຕອນນີ້ກໍພໍດີເດ້. ຈັບບໍ່ ຈັບບໍ່ ຈັບບໍ່? ຈະໄດ້ເມົາແລ້ວບໍ່ຈື່ທາງກັບແຫຼະ. ໂອ້ ເບິ່ງ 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 ເບິ່ງຊຸມໜໍ່ນີ້ມີໜໍ່ບໍ່? ຄລິບນີ້ຈະເປັນຄລິບລຽວໆເລີຍເດີທຸກຄົນ ບໍ່ໄດ້ຕັດ ບໍ່ໄດ້ຕໍ່ເລີຍ. ດຽວບັດເມືອຊິພາຕີນາແວ່ແຄມທາງໄປເບິ່ງໜໍ່ໄມ້ເດີຕີນາ. ມັນມີຢູ່ນະ ໂອ້ຍ ໝົດ. ດຽວຖ່າຍຮູບມາເຮັດຮູບປົກ. ນັ່ງຄືນັ່ງຂີ້. ໜຶ່ງ ສອງ ສາມ ໄປແລ້ວ ກໍໄປແຕ່ງໄປຕື່ມເນາະ. ໂອ້ ເມື່ອຍແລ້ວ ພໍແລ້ວຕິເຮົາ. ເອົາ ປິດຄລິບ ຝາກແດ່. ທຸກຄົນ ຕອນນີ້ເຮົາກໍພາເລາະເບິ່ງໜອງປາແລ້ວເນາະ. ດຽວຄັນຮອດອັນມື້ຂາຍ ດຽວຮອດມື້ທີ່ເຮົາຊິເອົາປາອອກແລ້ວ ເຮົາຊິມາອັດຄລິບໃຫ້ທຸກຄົນເບິ່ງອີກເທື່ອໜຶ່ງວ່າ ບັນຍາກາດຕອນທີ່ເຮົາເອົາປາອອກມັນເປັນແນວໃດເນາະ. ຈັບເງິນ ບັນຍາກາດຕອນຈັບເງິນມັກແຮງ. ຢາກເຫັນຟີລເດ້ ຢາກມີຟີລແລ້ວ ແບບວ່າໄດ້ຈັບເງິນຫັ້ນນະ ກ່ອນ ເພາະວ່າລົງ ເຮົາຊິໄດ້ຊື້ກະເປົາໃໝ່ແລ້ວ ຊິໄດ້ຊື້ກະເປົາໜັກໆ ກະເປົາໃຫຍ່ໆ ມາໄວ້ເປ້ເງິນ. ເອົາຖົງເລີຍເດ້ ຖົງຫົວອາຫານນັ້ນເດ້. ພໍດີເລີຍເນາະ ບໍ່ໄດ້ຊື້ໃໝ່. ທຸກຄົນ ສຳລັບຕອນນີ້ເຮົາກໍຊິໄດ້ຈົບຄລິບແລ້ວເນາະ. ຈັ່ງໃດກໍຝາກທຸກຄົນຕິດຕາມຢູ່ເດີ ຊ່ອງອັນ ດຽວຝາກຊ່ອງຕີນາເນາະ ຊ່ອງອັນຂອງຕີນາສາວລາວບ້ານນາ ແລ້ວກະຊ່ອງຂອງນ້ອຍນາສະຕໍຣີເນາະ. ຝາກທຸກຄົນຕິດຕາມແດ່ ກົດໄລ ກົດແຊ ແລ້ວກະກົດຄອມເມັນໃຫ້ແດ່. ຄັນວ່າອັນຢາກເຫັນເຮົາເຮັດຄລິບອີ່ຫຍັງຫັ້ນນະ ກະຄອມເມັນມາເບິ່ງເນາະວ່າຢາກໃຫ້ເຮົາເຮັດຄລິບແບບໃດ. ບາຍບາຍ. ບາຍບາຍ.